ເອົາ ແອດຊ່າງບໍ່ມີທຸກຄົນ ອຸດສ່າມາຖ້າບັກດົນໆນະ ແອດຊ່າງບໍ່ມີວ່າຊັ້ນເດ້ ເຫັນທຸກຄົນຂີ່ລົດອອກມາລະ ມີແຕ່ກະສ່ວນເດ້ທຸກຄົນ. ເອົານ້ຳມັນຕົວນີ້ເນາະ ມີເດີທຸກຄົນເດີ ເຊື້ອໄຟເອເຊຍ. ສະບາຍດີ ທັກທາຍສະບາຍດີຕອນເຊົ້າທຸກຄົນ. ບັນຍາກາດຍາມເຊົ້າທີ່ບ້ານໜອງບົວທອງເໜືອເນາະ ມາບິນທະບາດ ເປັນພາບບັນຍາກາດນະ ໜອງບົວທອງເໜືອ. ເຊົ້າ ລົດລາງຊ່ວງນີ້ກະນ້ອຍໆນະເນາະ ເກີດວິກິດການນ້ຳມັນຂາດຕະຫຼາດເນາະ. ທາງເສັ້ນນີ້ ມີແຕ່ຫົວຫຼາຍເດ້ ປາຫຼາຍເນາະ ມາໃສ່ບາດຕອນເຊົ້າ ພາໃສ່ບາດຕອນເຊົ້າຫຼາຍເດ້. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ ປ້ຳນ້ຳມັນເນາະ ມາລຸ້ນກັນເບິ່ງວ່າປ້ຳນ້ຳມັນຊິເປີດບໍ່ເນາະ ປ້ຳນ້ຳມັນໜອງບົວທອງ. ເຮົາຈະພາທຸກຄົນມາເບິ່ງປ້ຳນ້ຳມັນເນາະ ເຊື້ອໄຟລາວກ່ອນເນາະ ຈະເປີດບໍ່ ຢູ່ຂ້າງໂຮງແຮມສິນພິລາເນາະ. ໂອ້ ໜ້າຈະເປີດຢູ່ບໍ່ເນາະ ເຫັນລົດຕໍ່ຄິວ ແມ່ນວ່າແລ້ວ. ມາແຕ່ເຊົ້າເລີຍທຸກຄົນ ເບິ່ງເດີ. ອັນນີ້ປ້ຳນ້ຳມັນເຊື້ອໄຟລາວເນາະ ຂ້າງພັດຕາຄານສິນພິລາເດີທຸກຄົນ. ຕົວນີ້ເປີດເນາະ ປິດມາສອງສາມມື້ ເປີດ ຈັກ ກະສ່ວນເບິດ ຍັງແຕ່ສັ່ງ. ອັນນີ້ປ້ຳຍັງບໍ່ທັນເປີດເນາະ ແຕ່ວ່າຜູ້ຄົນມາຖ້າໃສ່ນ້ຳມັນ. ແຕ່ຍັງບໍ່ຫຼາຍປານໃດຕອນເຊົ້າ. ປ້ຳນ້ຳມັນເຊື້ອໄຟລາວຢູ່ຂ້າງສິນພິລາເນາະ ຕຶກສິນພິລາຢູ່ຂ້າງຫຼັງ. ຕອນນີ້ຜູ້ຄົນກະລຸ້ນເນາະວ່າປ້ຳນ້ຳມັນຊິເປີດຫຼືບໍ່ເປີດເນາະທຸກຄົນເນາະ. ອັນນີ້ຜູ້ຄົນມາຖ້າໃສ່ນ້ຳມັນເນາະ ບໍ່ທັນມີພະນັກງານມາໃສ່ນ້ຳມັນເທື່ອ. ຕອນນີ້ເປັນເວລາ7 ໂມງຫຍັງເນາະ ບໍ່ຮູ້ວ່າປ້ຳມັນຊິເປີດເນາະ ກະຄິດວ່າໜ້າຈະເປີດເນາະ. ພະນັກງານຍັງຢູ່ເທິງ ຈອບໆ ບໍ່ຍອມລົງມາເປີດ ຖ່າຍ. ຢູ່ບ່ອນນີ້ລົດບໍ່ຫຼາຍເນາະ ຢູ່ສາມແຍກ ສາມແຍກຢູ່ພຸ້ນເນາະ ແຖວດອນແດງເນາະ ສາມແຍກແຖວດອນແດງ ດົງປະແຫຼບ ລົດເຕັມແຖວນັ້ນນະ. ເປີດແລ້ວ ເປີດແລ້ວ ພະນັກງານຄົນດຽວ. ສຸດທ້າຍເວົ້າແອດຊ່າງບໍ່ມີທຸກຄົນ ອຸດສ່າມາຖ້າບັກດົນໆນະ ແອດຊ່າງບໍ່ມີວ່າຊັ້ນເດ້. ເຫັນຜູ້ຄົນຂີ່ລົດອອກມາລະ ມີແຕ່ກະສ່ວນເດ້ທຸກຄົນ ເຊື້ອໄຟລາວ ມີແຕ່ກະສ່ວນ. ໄປປ້ຳທີສອງ ປ້ຳທາງໜ້ານີ້ ທາງໜ້ານີ້ມີແນ່ນອນເນາະ ແຕ່ວ່າລົດໂຄດຫຼາຍເລີຍ ເຂົາວ່າແຍ່ກັນໄປແຍ່ກັນມາໂລດ ຫຼືວ່າບໍ່ມີໄຟແດງໄຟຂຽວເລີຍເນາະ ບໍ່ມີໄຟແດງໄຟຂຽວເລີຍ. ເພາະວ່າເຫັນຕັ້ງແຕ່ມື້ຄືນນີ້ແລ້ວວ່າບ່ອນນີ້ນີ້ເຂົາເຈົ້າເອົາລົດສະແຕັກນ້ຳມັນມາລົງເນາະທຸກຄົນເນາະ. ບ່ອນນີ້ຖືວ່າໂຄ ຄົນໜາແໜ້ນເລີຍ ເພື່ອຊິໄດ້ເຕີມນີ້ກະດົນເຕີບ. ດຽວໄປຖ້າເຕີມເບິ່ງເນາະ. ບໍ່ມີໄຟແດງໄຟຂຽວ ໄຟຂຽວຕາຍເລີຍ ໄຟແດງໄຟຂຽວນີ້ເນາະ. ປ້ຳຕົວນີ້ບໍ່ມີເນາະ. ເຮົາກໍໄປນຳເຂົານີ້ແຫຼະ ເຮົາກໍເບິດລະ ຂີດແດງແລ້ວທຸກຄົນ. ໄປ ນີ້ ຖ້າຕົວນີ້ແຫຼະ. ຕົວນີ້ມີຄົນຫຼາຍບໍ່? ເອົ້າ ຄົນຫຼາຍບໍ່? ເອົ້າ ຄົນຫຼາຍບໍ່? ຕົວນີ້ກະຊັງກັບກະສ່ວນມີເບິດ. ໄປ ໄປ ໄປ. ເອົານ້ຳມັນຕົວນີ້ເນາະ ມີເດີທຸກຄົນເດີ ເຊື້ອໄຟເອເຊຍ. ເບິ່ງ ກະສ່ວນກໍມີເນາະ. ປ້ຳນີ້ມີແນ່ນອນ. ມີແລ້ວ ເລີ່ມມີສຽງດັງກັນແລ້ວ. ແຊງຄິວ ແຊງຄິວ ໄປກະຟ້າວແດ່ເນາະທຸກຄົນເນາະ ໄປວຽກໄປການ. ຕອນນີ້ເຮົາຖ້າໄດ້ປະມານ 10 ປາຍນາທີແລ້ວ ຍັງບໍ່ເໜັງເລີຍ ເສັ້ນນີ້ຍັງບໍ່ເໜັງເລີຍ. ແຕ່ເສັ້ນນັ້ນຕື່ມເອົາ ຕື່ມເອົາ. ຂີ່ເຂົ້າມາຝັ່ງນັ້ນແລ້ວຕື່ມເອົາ ຕື່ມເອົາ. ຝັ່ງນີ້ມັນບໍ່ເໜັງເລີຍ. 10 ປາຍນາທີ ຄົນເກົ່າ. ຈັ່ງໃດລະເນາະ 7 ໂມງເຄິ່ງແລ້ວ. ໂມງເຄິ່ງແລ້ວ. ນີ້ເຮົາໃສ່ແລ້ວເນາະ ຫາກະໃສ່ແລ້ວເມື່ອກີ້ນີ້ເລີຍເນາະ. ມາຕັ້ງແຕ່ 7 ໂມງຫຍັງ 7 ໂມງຫຍັງ ປະມານ 6 ໂມງເຄິ່ງນີ້ແຫຼະ 6 ໂມງເຄິ່ງ 7 ໂມງຫຍັງ. ຕອນນີ້ເຂົາເລີ່ມຈັດພື້ນທີ່ແລ້ວເນາະທຸກຄົນເນາະ ນີ້ເລີ່ມແບ່ງພື້ນທີ່ ເລີ່ມແບ່ງໂຊນແລ້ວ. ຫາກະເຕີມແລ້ວປະມານ 8 ໂມງ 8 ໂມງ 40 ເນາະ. ຕອນນີ້ກໍຍັງລຽນຄິວເຕີມຢູ່ເນາະ. ຕາມຖະໜົນຫົນທາງກໍມີເຈົ້າໜ້າທີ່ຕຳຫຼວດມາອຳນວຍຄວາມສະດວກແລ້ວເນາະ. ລົດໃຫຍ່ເພິ່ນໃຫ້ເຕີມເລນດຽວເລີຍ ໄປທາງນັ້ນເນາະ ຈາກທາງວົງວຽນຊ່າງສິນມາ ຄັນລົດໃຫຍ່ເນາະ. ລົດຈັກກໍຍັງຄືກັນເນາະ ລົດຈັກກໍມາເຂົ້າທາງດຽວເນາະ ເຂົ້າທາງດຽວອອກທາງດຽວເນາະ. ຕະກີ້ເຮົາຕ້ອງມາເຊົ້າໆ ຫັ້ນຖືວ່າ ອັນ ເຂົ້າມົ້ວເລີຍ ຖ້າເບິ່ງດົນ ເພື່ອຊິເຄຍແລ້ວເນາະ. ທີແລກເຄຍກັນເອງ ແລ້ວເພິ່ນຈະເອົານີ້ມາຕັນເນາະ ຫາກະເຕີມໄດ້ ມີຜູ້ຄົນມາໃສ່ເນາະ. ປ້ຳນ້ຳມັນດົງປາແລັບເນາະທຸກຄົນເນາະ. ຕອນນີ້ຜູ້ຄົນກໍນັ່ງຖ້າຢູ່. ເບິ່ງລົດຕິດທາງນີ້ມາ ລົດຕິດເບິ່ງຍາວໆ. ນີ້ກໍພາບສົດໆຮ້ອນໆ ນະປັດຈຸບັນເລີຍເນາະທຸກຄົນເນາະ ຈະປະມານນີ້. ໂອເຄ ສຳລັບຄລິບວິດີໂອນີ້ກໍຂໍຈົບຄລິບກັນພຽງເທົ່ານີ້ທຸກຄົນ. ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ. ຕອນນີ້ມີທັງກະສ່ວນແອດຊັງເນາະ. ປ້ຳນ້ຳມັນເຊື້ອໄຟລາວໂຕຂ້າງເຊັນພິລາຫັ້ນ ມີແຕ່ກາຊວນເນາະ.